ບາຍດີ ສະບາຍດີ ມາພົບກັບຕູ້ສະບັນບ່າວລະມິດຄືເກົ່າພີ່ນ້ອງ ເກົ່າເຊັ່ນເຄີຍ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມ ເພື່ອເປັນກຳລັງໃຈໃນການຖ່າຍຄລິບ ຫຼືວ່າການເຄື່ອນໄຫວຂອງເຮົາເນາະ ວ່າຕູ້ສະບັນເຮັດຫຍັງ ເຮັດຫຍັງແດ່. ແລ້ວມື້ນີ້ເຮົາກໍໄປຕັດຫຍ້າ ອາດຈະເປັນຕັດຫຍ້າທີ່ຕົ້ນທຸລຽນ ໜ້າຈະເປັນຕັດເທື່ອທີ່ສຸດທ້າຍແຫຼະເນາະ ຕັດເທື່ອສຸດທ້າຍນີ້ແຫຼະ ໄປເບິ່ງເລີຍ. ຫຍ້າເຮົາກໍເລີ່ມຕັດ ຕັດໄດ້ສອງຕົ້ນສາມຕົ້ນ ຕັດແລ້ວກໍເຄໆໆໃຫ້ງົວກິນ ພີ່ນ້ອງເນາະ. ຕັດໃສ່ອັນນີ້ ຕັດໃສ່ອັນນີ້ເລີຍ. ອີກບໍ່ດົນເຮົາກໍຊິໄດ້ກັບບ້ານແລ້ວເດີ. ນີ້ໜ້າຈະເປັນເທື່ອສຸດທ້າຍແຫຼະ ທີ່ເຮົາຕັດທີ່ຕົ້ນ ຮອບສຸດທ້າຍ. ແລ້ວເຮົາໄປເຈີກັນຢູ່ລາວ ເຈີກັນຢູ່ບ້ານເນາະ. ສຳເລັດໜ້າທີ່ໃນການຕັດຫຍ້າທີ່ຕົ້ນທຸລຽນພີ່ນ້ອງເດີເນາະ. ຕັດກໍເປັນເດືອນສຸດທ້າຍແລ້ວ ແລ້ວກໍເປັນຮອບສຸດທ້າຍທີ່ເຮົາມາຕັດທີ່ຕົ້ນທຸລຽນ ຕັດຫຍ້າອອກຮຽບຮ້ອຍ ສຳເລັດແລ້ວເນາະ. ຕັດ ໂອ້ຍ ກໍຊິໄດ້ກັບບ້ານກັບຊ່ອງເຮົາ. ດຽວເຮົາກໍຊິຖ່າຍເບິ່ງບັນຍາກາດຢູ່ໃນສວນມື້ໜ້າກ່ອນເນາະ. ດຽວນີ້ໃຫ້ເບິ່ງການຕັດຫຍ້າໃນຕົ້ນທຸລຽນກ່ອນ. ຕັດຫຼາຍມື້ແລ້ວອັນນີ້ ມື້ນີ້ກໍມາສ້ອມໄດ້ 20 ກວ່າຕົ້ນ ທີ່ໄດ້ຕັດມື້ນີ້ເນາະ. ເມື່ອຍແຮງ ເມື່ອຍແຮງ ພີ່ນ້ອງເດີ ເມື່ອຍແຮງເດີ. ແລ້ວກໍເຊິ່ງມາຮອດນີ້ກໍ ຕູ້ສະບັນບ່າວລະມິດເຮົາກໍຈະປິດຄລິບພຽງເທົ່ານີ້ເນາະ. ຖ້າຫາກທ່ານໃດເຂົ້າມາຊົມໄດ້ເບິ່ງແລ້ວກໍກົດຕິດຕາມໃຫ້ແດ່ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃນການຖ່າຍຄລິບເນາະ ຫຼືວ່າໃຫ້ຮູ້ວ່າເຮົາໄປເຮັດຫຍັງແດ່ ແລ້ວກໍແບບມີນີ້ມີນັ້ນເນາະ ໃຫ້ທ່ານທີ່ໄດ້ເກັບຫຼັກຖານ ຫຼືວ່າ FC ຢາກເບິ່ງເນາະ. ບາງເທື່ອກໍມີເລື່ອງລາວຕ່າງໆເນາະ ຕູ້ສະບັນບ່າວລະມິດກໍຈະໄດ້ລົງຄລິບໃຫ້ຕິດຕາມໄປເລື້ອຍໆນະ. ເອົາ ເພື່ອເປັນກຳລັງໃຈ ເອົາ ສະບາຍດີ ບາຍ.